ໂອເຄເນາະ ສະບາຍດີໝົດທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງ NP Family ເນາະ ຊ່ອງແຫ່ງການໃຫ້ເນາະ. ດຽວມື້ນີ້ເຮົາຈະມາສອນເນາະ ເອີ້ນວ່າວິທີການໃຊ້ Indicator ໃນ BX Trade ເນາະ ບວກເຖິງແນວຮັບແນວຕ້ານ ແລ້ວກໍເສັ້ນ MACD ເນາະ. ດຽວຈະເປັນແນວໃດນັ້ນ ເຮົາໄປເບິ່ງກັນເລີຍເນາະ. ໂອເຄ ກ່ອນອື່ນແມ່ນໃຫ້ທຸກຄົນເຂົ້າຢູ່ທີ່ກະດານເທຣດ BX Trade ເນາະ. ຫຼັງຈາກນັ້ນແມ່ນໃຫ້ທຸກຄົນສັງເກດເບິ່ງບ່ອນນີ້ເນາະ FX ກົດເຂົ້າໄປເລີຍບາດໜຶ່ງ. ແລ້ວວິທີການຕັ້ງເສັ້ນ SMA 10 SMA 5 ແມ່ນຕົວລຸ່ມນີ້ເນາະ. ນີ້ເລີຍເນາະ ໜຶ່ງ ກົດສອງຄັ້ງເລີຍເນາະ. ໂອເຄ ແລ້ວເນາະ ຖືວ່າຕອນນີ້ກົດຄັ້ງໜຶ່ງ ກົດເພີ່ມອີກຄັ້ງໜຶ່ງເນາະ. ໂອເຄ ແລ້ວໃຫ້ເຮົາເລືອກບ່ອນນີ້ເນາະ ສັງເກດມັນຂຽນ SMA 7 ແລ້ວໃຫ້ກົດໄປບາດໜຶ່ງ ກົດໄປບ່ອນນີ້ ແລ້ວໃຫ້ຕັ້ງຄ່າເລີຍ. ເຂົ້າບ່ອນຕັ້ງຄ່າ ເລືອກບ່ອນຟັນເຟືອງນີ້ ເຂົ້າບາດໜຶ່ງ. ຢູ່ນີ້ແມ່ນໃຫ້ເຮົາກົດເບິ່ງຊ້າຍສຸດນີ້ເນາະ. ບ່ອນນີ້ໃຫ້ເຮົາປ່ຽນຈາກເລກ 7 ໃຫ້ເປັນເລກ 5 ແລ້ວມາເລືອກບ່ອນນີ້ເນາະ ສະໄຕນີ້ເນາະ ແລ້ວປ່ຽນສີຂອງມັນໃຫ້ເປັນສີແດງເນາະ. ສຳລັບຂ້ອຍມັກສີແດງ ໃຜມັກສີໃດກໍເອົາສີນັ້ນເນາະ. ແລ້ວເສັ້ນນີ້ຂ້ອຍຈະມັກເສັ້ນນ້ອຍສຸດນັ້ນແຫຼະ. ຈາກນັ້ນໃຫ້ກົດຕົກລົງ ຫັ້ນເດ ເຫັນບໍ່ ເສັ້ນສີແດງມາແລ້ວ. ເສັ້ນສີແດງກໍຄືເສັ້ນ SMA 5. ຫຼັງຈາກນັ້ນ ເຮົາກໍມາປ່ຽນຕົວນີ້ ຕົວ SMA 7 ນີ້ໃຫ້ເປັນ SMA 10 ເນາະ ຄືເກົ່າເນາະ ປ່ຽນຄືເກົ່າຢູ່ລຸ່ມນີ້ ບ່ອນນີ້ ໃຫ້ປ່ຽນຈາກເລກ 7 ເປັນເລກ 10. ບ່ອນນີ້ໃຫ້ເຮົາເລືອກສີ ຂ້ອຍຈະມັກສີຟ້າ. ຈາກນັ້ນໃຫ້ກົດຕົກລົງ. ຕອນນີ້ເຮົາກໍໄດ້ເສັ້ນ SMA 10 ແລ້ວກໍ SMA 5 ເປັນທີ່ຮຽບຮ້ອຍແລ້ວເນາະ. ສັງເກດເບິ່ງແມ່ທຸກຄົນ ເວລາບ່ອນນີ້ເນາະ ບ່ອນນີ້ ເສັ້ນ SMA 5 ຕັດເສັ້ນ SMA 10 ຫຼືວ່າເສັ້ນສີແດງຕັດເສັ້ນສີຟ້າລົງມາ ມັນຈະລົງມາ ເຮົາສາມາດຂາຍໄດ້. ບ່ອນນີ້ເສັ້ນສີແດງຕັດເສັ້ນສີຟ້າຂຶ້ນໄປ ມັນຂຶ້ນໄປແລ້ວເຮົາສາມາດຊື້ໄດ້ ຊື້ໄປເລື້ອຍໆຈົນກວ່າເຮົາຈະເສຍ. ຫຼັງຈາກນັ້ນເຮົາກໍຢຸດ ຢຸດແລ້ວ ເວລາເສັ້ນສີແດງຕັດເສັ້ນສີຟ້າລົງມາ ເຮົາກໍຂາຍອີກ ເຮົາກໍຍັງກັບມາໄດ້ກຳໄລອີກ. ໂອເຄເນາະ ດຽວອີກອັນໜຶ່ງເນາະ ອີກອັນໜຶ່ງ ເພາະວ່າເພິ່ນບອກວ່າໃຫ້ຕີແນວຮັບແນວຕ້ານນຳເນາະ. ດຽວເຮົາຈະຕີເປັນຮັບແນວຕ້ານນຳເນາະ ໃນຈຸດນີ້. ວິທີຕີແນວຮັບແນວຕ້ານ ໃຫ້ສັງເກດເບິ່ງງ່າຍໆເນາະ. ກ່ອນອື່ນໃຫ້ເຂົ້າບ່ອນນີ້ເນາະ ເຂົ້າບ່ອນນີ້ ແລ້ວໃຫ້ເລືອກຕົວລຸ່ມນີ້. ຈາກນັ້ນໃຫ້ເຮົາເລືອກວ່າ ບ່ອນໃດມັນເປັນແນວຮັບແນວຕ້ານ. ບ່ອນທີ່ວ່າມັນເປັນແນວຮັບແນວຕ້ານ ກໍຄືບ່ອນທີ່ວ່າມັນບໍ່ສາມາດຕ່ຳຈຸດນັ້ນໄດ້ ຫຼືບໍ່ສາມາດທະລຸຈຸດນັ້ນໄດ້. ຢ່າງເຊັ່ນ ຄືຈຸດນີ້ ນີ້ເນາະ ຈຸດນີ້ ຈຸດນີ້ເອີ້ນວ່າແນວຮັບເນາະ ແນວຮັບ ສາມາດເປັນແນວຮັບໄດ້ເນາະ ຈຸດນີ້. ສັງເກດເບິ່ງບ່ອນໃດກໍສັງເກດເບິ່ງເນາະ ໜຶ່ງຄັ້ງບໍ່ສາມາດທະລຸໄດ້ ສອງຄັ້ງບໍ່ສາມາດທະລຸໄດ້ ສາມຄັ້ງບໍ່ສາມາດທະລຸໄດ້ ແລະ ຄັ້ງນີ້ກໍບໍ່ສາມາດທະລຸໄດ້. ອັນນີ້ເອີ້ນວ່າເປັນແນວຮັບໄດ້ ແລ້ວເປັນແນວຮັບທີ່ແຂງແຮງອີກດ້ວຍເນາະ. ແລ້ວແນວຕ້ານເດ ແນວຕ້ານເດ ແນວຕ້ານກໍຄືກັນເນາະ ແນວຕ້ານກໍຄືກັນ ບໍ່ແມ່ນເຮົາຊິຕີມົ້ວເດ້ ແນວຕ້ານຄືກັນ ແນວຕ້ານກໍຄືຈຸດນີ້ເນາະ. ຈຸດນີ້ມັນເກີນຫຼາຍຄັ້ງເນາະ ໜຶ່ງຄັ້ງຢູ່ບ່ອນນີ້ ສອງຄັ້ງ ສາມຄັ້ງ ສີ່ຫ້າຄັ້ງ ອັນນີ້ກໍເປັນແນວຕ້ານ ແນວຕ້ານອີກອັນໜຶ່ງ ຢູ່ລຸ່ມແນວຮັບ ຢູ່ເທິງແນວຕ້ານເນາະ. ອັນນີ້ເອີ້ນວ່າແນວຕ້ານທີ່ວ່າໃຫຍ່ແລ້ວກໍແຂງແຮງສຳລັບໃນຕອນນີ້. ແລ້ວບາດນີ້ມັນຈະມີແນວຮັບແນວຕ້ານຂະໜາດນີ້ຍ່ອຍໆ ແຕ່ວ່າກະຊ່າງມັນ ຕອນນີ້ເຮົາຈະອາໄສອັນອື່ນນຳເນາະ. ບາດນີ້ເພິ່ນບອກວ່າໃຫ້ໃຊ້ MACD ນຳ MACD ກໍເຂົ້າໝ່ອງ FX ນີ້ຄືເກົ່ານັ້ນແຫຼະ FX ແລ້ວໃຫ້ເສີດຫາບ່ອນນີ້ເນາະ ພິມຄຳວ່າ MACD ຂອງຂ້ອຍມີແລ້ວ ເພາະຂ້ອຍຈະກົດເຄື່ອງໝາຍດາວ ມັນຈະຂຶ້ນຢູ່ໜ້າເລີຍ ແລ້ວເຮົາກະແຕະໄປບາດໜຶ່ງ ແລ້ວກະປິດເນາະ MACD ມັນກະຂຶ້ນເນາະ ເຫັນບໍ່? ດຽວເຮົາຈະເທຣດໃຫ້ເບິ່ງອີກຈັກອໍເດີໜຶ່ງເນາະ ອໍເດີໜຶ່ງ. ດຽວເຮົາ ໂອ້ ພໍດີເລີຍເນາະ ພໍດີມີແລ້ວເນາະ ພໍດີ 5 ຫຼຽນເລີຍ ອອກໝົດເລີຍເນາະທຸກຄົນເນາະ. ຈັກໜ້ອຍກ່ອນເນາະ ຈັກໜ້ອຍກ່ອນ ຖ້າວ່າມັນລົງມາຕ່ຳຈຸດນີ້ເດີທຸກຄົນເດີ ຖ້າເບິ່ງເດີ ຖ້າວ່າມັນລົງມາຕ່ຳແລ້ວແມ່ນເຮົາຈະຂາຍແບບເອີ້ນວ່າໃສ່ແນວຮັບແນວຕ້ານ ແຕ່ວ່າໃຫ້ມັນເຂົ້າກັນໝົດທຸກດ້ານເລີຍນະ. ຢ່າງເຊັ່ນນີ້ ມັນເສັ້ນສີແດງຕ້ອງຕັດເສັ້ນສີຟ້າລົງມາ ເຮົາຈຶ່ງສາມາດກົດຂາຍລົງມາໄດ້. ແລ້ວຢູ່ລຸ່ມນີ້ຕ້ອງເປັນສີແດງ MACD ຢູ່ນີ້ເນາະ ຕ້ອງເປັນສີແດງ. ດຽວມາເບິ່ງກັນເນາະ. ລົງມາຕ່ຳແລ້ວບາດໜຶ່ງ ລົງມາຕ່ຳແລ້ວບາດໜຶ່ງ ມາເບິ່ງວ່າຄັ້ງນີ້ມັນຊິເປັນແນວໃດ ມັນຊິທະລຸໄດ້ບໍ່? ລົງມາຕ່ຳແລ້ວ ດຽວເຮົາຈະອອກອໍເດີນີ້ເນາະ. ໂອ້ ຟ້າວແຕ່ຂຶ້ນເນາະ ຟ້າວແຕ່ຂຶ້ນ. ຄັນບໍ່ຂຶ້ນນີ້ ຍັງມາຕ່ຳນີ້ ຂ້ອຍຊິກົດຊື້ໄປເລີຍເນາະ. ດຽວຜ່ານໄປກ່ອນເນາະ ບໍ່ຕົງເງື່ອນໄຂ. ເຮົາຕ້ອງໃຈເຢັນໆເນາະ ເວລາຫຼິ້ນຕ້ອງໃຈເຢັນໆ ເຮົາຈຶ່ງຊິມີກຳໄລເນາະ ເຮົາຈຶ່ງຊິໄດ້. ບໍ່ແມ່ນວ່າແຕ່ເຂົ້າແລ້ວປຶບປັບປຶບປັບລະ ບໍ່ໄດ້ ເສຍແບບນັ້ນບໍ່ໄດ້ ບໍ່ແນະນຳເລີຍແບບນັ້ນ. ດຽວມາເບິ່ງກັນເດີທຸກຄົນເດີ ຖ້າວ່າຕົງເງື່ອນໄຂນີ້ແມ່ນເຮົາເຮັດເລີຍ. ດຽວມາເບິ່ງອໍເດີນີ້ ອໍເດີນີ້ເນາະ ສັງເກດແລ້ວ ມັນເລີ່ມຊິຕົງເງື່ອນໄຂແລ້ວເດີ. ເສັ້ນສີແດງໃກ້ຊິມາຕັດເສັ້ນນີ້ແລ້ວ ໃກ້ຊິຕັດເສັ້ນສີຟ້າຂຶ້ນໄປແລ້ວ. ແລ້ວຢູ່ລຸ່ມນີ້ MACD ມັນກະເຕັມແລ້ວເນາະ ເຕັມແລ້ວ ເຕັມທີ່ແລ້ວ. ແຕ່ວ່າມັນຢາກໃກ້ບ່ອນນີ້ ມັນຢາກໃກ້ເສັ້ນທີ່ວ່າຂ້ອຍຂີດໄວ້ຢູ່ບ້ານເທິງນີ້ ແຕ່ບໍ່ເປັນຫຍັງ ອອກໄປເລີຍເນາະ ອອກໄປເລີຍ. ມາເບິ່ງວ່າມັນຊິເປັນແນວໃດເນາະ ອໍເດີນີ້ 5 ຫຼຽນເນາະ ວ່າ 10 ແທ້ 5 ເນາະ 5 ຫຼຽນ 5 ຫຼຽນ. ຕ້ອງມາລຸ້ນເບິ່ງເນາະ ມີໂອກາດເນາະ ສະວິງເນາະ ຕອນນີ້ເນາະ ມີໂອກາດເສຍ ແລ້ວກໍມີໂອກາດໄດ້ຢູ່ເນາະ ທຸກຄົນເນາະ. ປິງ ໂອ້ ສະເໝີ ບໍ່ເປັນຫຍັງເນາະ ສະເໝີ.